ຈາລິກທຸດົງໄປເລື້ອຍໆ ໂດຍບໍ່ຕິດທີ່ຢູ່. ກຸຕິຫຼັງເປັນແສນກໍບໍ່ຢູ່ ເພາະວ່າຫຍັງ? ເພາະນ້ຳມັນຊິຂຸ້ນເດ້. ຢູ່ຫຼາຍມັນຊິສະບາຍ ສະບາຍແລ້ວມັນຕິດ ຕິດແລ້ວມັນຍຶດເປັນຂອງມັນ ຍຶດຂອງມັນແລ້ວເທົ່າໃດບັດນີ້? ເປັນເປດໄດ້ ເຜົາໄດ້ບັດນີ້. ນີ້ແຫຼະ ໂທດຂອງການຍຶດ ໂທດຂອງການຫ່ວງ ໂທດຂອງການຫ່ວງໄຮ່ຫ່ວງນາ ຫ່ວງບ້ານເຮືອນ ຫ່ວງສວນ ອັນນີ້ກໍເປັນຂອງກູ ນັ້ນກໍເປັນຂອງກູ. ນີ້ຄືບ່ວງພະຍາມານ. ພະພຸດທະເຈົ້າຈຶ່ງຕັດໄວ້ ໂທດຂອງຫ່ວງນີ້ ຂອງບ່ວງພະຍາມານນີ້. ເວລາສະຕິຂາດສະຕິໄປ ທາດສີ່ຂັນຫ້າແຕກສະຫຼາຍໄປ ຕົກເປັນສັດເດຍລະສານທັນທີເລີຍ ຕົກເປັນເປດທັນທີເລີຍ. ອັນນີ້ຄືໂທດຂອງເຈົ້າຫ່ວງ ເປັນບ່ວງຂອງພະຍາມານ ທີ່ຫຼອກໃຫ້ເຈົ້າຫຼົງກົນຂອງມັນ.